ນີ້ເນາະ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ລວມທັງໝົດເຈັດໂຕ ເຈັດຕົວ ກະລອກບັກໃຫຍ່ເລີຍ. ມາເດີພີ່ນ້ອງ ມາເດີກິນເຂົ້າ ມາກິນເຂົ້ານຳດຽວ ກິນເຂົ້ານຳກັນ ຄົນລະໂຕໂລດເດີ ບໍ່ເດືອນນີ້ ຊິເອົາໂຕໄຟໄໝ້ນີ້ ຈັກຜູ້ໃດປີ້ງ ເພິ່ນປີ້ງໄປຫວຽດແລ້ວບໍ່ຈັກ. ສະບາຍດີພີ່ນ້ອງ ສະບາຍດີທຸກຄົນເດີ ໃຜເບິ່ງຄລິບນີ້ຂໍໃຫ້ລ່ຳໃຫ້ລວຍພີ່ນ້ອງເອີຍ. ສະບາຍດີຕອນແລງໆ ຍຸງຫຼາຍ ຕັດພາບຮອດປ່າເລີຍ. ຕອນນີ້ຊິພາກັນລັດແລ່ງໄປຈອບເບິ່ງຕົ້ນໝາກມ່ວງປ່າ ອ້າຍຮຽງເພິ່ນເຫັນຮອຍໝູກັບຮອຍຟານ ໄປພໍ້ຊາວບ້ານສອງຜົວເມຍເຂົາເຈົ້າຫາແລ່ນຫາສັດປ່ານັ້ນແຫຼະ. ນ້ອງໝາເຫົ່ານີ້ສອງສາມເທື່ອແລ້ວ ສົງໄສສັດໃຫຍ່ນັ້ນແຫຼະ ບໍ່ໝັ້ນໃຈປານໃດ. ຕອນຂຶ້ນມານີ້ຄິດວ່າລອຍແລ້ວ ໝັ້ນໃຈ. ແຖວໃດຟານຢູ່ກັບໝູປ່າ ຖ້ານ້ອງໝາເລາະແຖວໆນັ້ນນັ້ນ ບໍ່ລອດແນ່ນອນ. ພໍຟານພໍໝູມັນໄປ ຮອດປ່າຮອດດົງ ທຳມະຊາດງາມສວຍງາມ ຫຼັງຈາກມື້ວານຝົນເຊົາຕົກ. ມອງມື້ອື່ນແລະໄດ້ຢາມ ຫຼືວ່າຕອນແລງ 8-9 ໂມງຈັກໜ້ອຍລົງໄປ ຖ້າບໍ່ໝານທາງບົກເຮົາຊິອອກໄປຢາມມອງອີກ ຊິຂຶ້ນຕາມສາຍຫ້ວຍສາຍນ້ຳ ຂຶ້ນໄປປະມານຍັງອີກ 200 ແມັດປະມານນີ້ແຫຼະ ຮອດຕົ້ນໝາກມ່ວງເລີຍ. ເສຍດາຍພີ່ນ້ອງເອີຍ ພໍຊາວບ້ານເຂົາເຈົ້າຫາແລ່ນ. ໂອເຄພີ່ນ້ອງ ຖ້າມື້ໝານນີ້ບໍ່ຍາກດອກ ບໍ່ໝານຕອນແລງກໍອອກໄປການອີກ ເພາະວ່າຖືໂຄມສ່ອງແລ້ວຢ້ານໄຟສາຍໝົດຫັ້ນນະ. ກາງຄືນເຫັນໃນປ່າກັງ ປ່າຄໍກັງຫຼາຍ ບໍ່ສູ້ກິນປ່າຄໍກັງ ປານ້ຳເຂື່ອນກໍຫຼາຍແລ້ວ. ກໍຮອກເລີຍກິນເຕັມ ສັງເກດເບິ່ງເຕັມເລີຍ. ຫວານພີ່ນ້ອງ ໂຕໃດສຸກນະຫວານ. ຈຸດນີ້ແຫຼະ ຍັງເຫັນຮອຍໝູ ໝູປ່າກິນໝາກມ່ວງພີ່ນ້ອງເອີຍ ເຕັມເລີຍ. ພໍດີຮອດຕົ້ນໝາກມ່ວງ ຂຶ້ນໄປພໍສອງສາມຕົ້ນຢູ່ເດ້ ໝາກມ່ວງດົກຂະໜາດພີ່ນ້ອງ ໝາກມ່ວງປ່າ. ສັງເກດເບິ່ງນີ້ ສົງໄສຕອນແລງໆ ກັບຕອນເຊົ້າ ໝູໂຕໃຫຍ່ພີ່ນ້ອງ ໝູປະມານ 3 ສອກນີ້ແຫຼະ. ຕອນແລງມື້ວານຝົນຕົກ ມື້ຄືນນີ້ໂລດນະ ໝູກິນໝາກມ່ວງພີ່ນ້ອງເອີຍ. ຖ້າວ່ານ້ອງມາຊາວບ້ານບໍ່ໄລ່ນີ້ ຮຽບຮ້ອຍເລີຍ. ຖ້າເບິ່ງຕອນແລງໆ ພີ່ນ້ອງເອີຍ ນ້ອງ ຖ້າມານີ້ບໍ່ຍາກເດ້ ມັນມາດີເດ້ຕອນແລງ. ເຕັມເລີຍ ມີແຕ່ໝົກ ຢູ່ພຸ້ນນະສາມຕົ້ນ ພໍດີຂຶ້ນມາຮອດພີ້ຕົ້ນທີສີ່ ເຕັມເລີຍພີ່ນ້ອງ. ໝາກມ່ວງປ່າກຳລັງສຸກພີ່ນ້ອງເອີຍ ໃຜຢາກຍິງກະຮອກ ມາເດີ ມາເດີ ຍິງກະຮອກ. ຖ້າແຕ່ຍິງສັດໃຫຍ່ພີ່ນ້ອງ ບໍ່ໄດ້ຍິງກະຮອກ ບໍ່ຍິງສັດນ້ອຍ. ໝາກມ່ວງກຳລັງຫຼົ່ນ ກຳລັງຕົກ. ເຫັນແຕ່ຮອຍໂຕໃໝ່ ໂຕເກົ່າບໍ່ເຫັນ. ຕົ້ນນີ້ສົ້ມ ຕົ້ນທີສີ່ນະສົ້ມພີ່ນ້ອງ. ບໍ່ແຊບ ບໍ່ຫວານ. ຕອນແລງໆ ເຮົາຊິຖ້າຈຸດນີ້ພີ່ນ້ອງເອີຍ. ເຮົາຊິຂຶ້ນໄປກ່ອນ ຂຶ້ນໄປຫາຫຼາຍໆຕົ້ນ. ຊ່ວງນີ້ໝາກມ່ວງປ່າ 10 ກວ່າຕົ້ນ ຫຼືວ່າ 20 ກວ່າຕົ້ນນັ້ນແຫຼະ. ສັດປ່ານີ້ເລືອກກິນ. ເສຍດາຍຊາວບ້ານສອງຜົວເມຍເຂົາເຈົ້າຫາແລ່ນແຖວໆນີ້ແຫຼະເຂົ້າໄປ. ຢ້ານນ້ອງໝາໄລ່ປະນະ. ມື້ເຊົ້າອ້າຍຮຽງກໍຢູ່ຈຸດນີ້ ແຕ່ວ່າຮອຍໝູນີ້ຍັງໃໝ່. ລົງມາຈັກໜ້ອຍແລ້ວກໍເຮົາຢູ່ຈຸດນີ້ ແລ້ວກໍດັກຫາງດັກຍິງເລີຍ. ຕອນແລງໆ ເຮົາຍັງຊິໄປຕໍ່ພີ່ນ້ອງ ຫາຕົ້ນໝາກມ່ວງໃໝ່ນະ ຢ້ານແຖວໆນີ້ມັນຕິດກິນ. ຖ້າວ່າໃຜບໍ່ມານີ້ 5 ໂມງ 6 ໂມງ ແນ່ນອນໝູ ຄືກັນກັບໝູບ້ານເລີຍ. ໂຕພານໂຕໝູນີ້ງ່າຍ ແຕ່ວ່າບໍ່ໃຫ້ຕິດກິນເດ້ ຕິດກິນນີ້ແລ້ວໂລດ 20 ແມັດ 30 ແມັດກໍບໍ່ຍິງ. ໂອ້ ພີ່ນ້ອງ ນ້ຳໃສຂະໜາດເລີຍ. ຫວ່າງນີ້ຄືຊິຫຼາຍຄັກປາ. ເສຍດາຍ ພໍ່ແລ່ນໂຕບັກໃຫຍ່ພີ່ນ້ອງ ບໍ່ທັນ ແລ່ນເຂົ້າຖ້ຳແລ້ວ ໄລ່ບໍ່ທັນພີ່ນ້ອງ ໄລ່ຍິງບໍ່ທັນ. ກໍຮອກຫ້າຫົກໂຕໄປກາຍພີ່ນ້ອງ ໄດ້ແຕ່ແຕ້ມດຽວເດ້ ໄດ້ກໍຮອກແລ້ວ ອົດບໍ່ໄດ້ແລ້ວພີ່ນ້ອງ ກໍຮອກຫຼາຍອີ່ຫຼີ. ຄັນບໍ່ນີ້ບໍ່ຢາກຍິງປານໃດ ຢາກຍິງສັດໃຫຍ່. ບໍ່ໄຫວກັບຍຸງພີ່ນ້ອງ ຍຸງຫຼາຍເລີຍ ຍຸງເຕັມເລີຍ. ອອກໄປລັດແລງ ຫຼືວ່າຕອນເຊົ້າ ຖ້າເອົາຢາກັນຍຸງ ສັດໃຫຍ່ສັດນ້ອຍຕິດກິນ ກໍເລີຍເຮົາບໍ່ໄດ້ເອົາຢາກັນຍຸງ ປົກກະຕິກໍຖືມາ. ໝານພີ່ນ້ອງເອີຍ ຜົນງານຕອນແລງໆ ໄດ້ກະຮອກສອງແລ້ວ. ກະຮອກເຂົ້າເທື່ອລະສອງ ຍິງໂຕໜຶ່ງໂຕໜຶ່ງໄປ. ຕົ້ນນີ້ປະມານຫ້າໂຕ ຕົ້ນຢູ່ລຸ່ມຄ່ອຍພໍສອງ. ຢູ່ແບບນີ້ພີ່ນ້ອງ ເຮົາບໍ່ໄດ້ສຸມ ຖ້າວ່າສຸມນີ້ ສ່ວນຫຼາຍເຂົາເຈົ້າຊາວບ້ານຫາກິນນີ້ບໍ່ເຫັນ ຈັກໜ້ອຍຫຼົງກັນ ເທິງໆມີຜູ້ໜຶ່ງແລ້ວຫຼົງກັນ ຕາຍເລີຍພີ່ນ້ອງ. ເຂົ້າພໍປະມານ 10 ປາຍມື້ນັ້ນແຫຼະ ເພື່ອຊິພໍຈົນເນົ່າເບິດນາຄົນ. ຜູ້ຍິງນະຫຼົບໜີ ແຕ່ວ່າຫຼົບໜີບໍ່ລອດ ບໍ່ທັນ ຕຳຫຼວດໄດ້ຈັບເສີຍ. ເສຍດາຍຕອນຂຶ້ນມາພໍແລ່ນປະມານໂລປາຍນັ້ນແຫຼະ ໄລ່ບໍ່ທັນ ກະໂຕໜັກ. ຖ້າວ່ານາງມານີ້ໂອເຄເລີຍ ລຽບຮ້ອຍ. ເອົາ ພີ່ນ້ອງເອີຍ ຕິດຕາມຊົມ ມື້ນີ້ຊິມາຍັງອາຫານເພີ່ມອີກ ໄດ້ກະຮອກ. ໄດ້ກະຮອກເພີ່ມ ກະຮອກໂຕບັກໃຫຍ່ເລີຍ ໂຕທີສາມ ໄດ້ສາມແຕ້ມແລ້ວພີ່ນ້ອງ. ກະຮອກກະແຕ ບັງລົວ ກະຮອກໝໍ ສັດນ້ອຍສັດໃຫຍ່ ທຸກສິ່ງທຸກຢ່າງ ມັກກິນໝາກມ່ວງປ່າ ຫອມຫວານ. ຕອນແລງໝານພີ່ນ້ອງເອີຍ ໄດ້ສີ່ໂຕກະຮອກ ໝານຄັ້ງແລກຂອງເດືອນເລີຍ. ປົກກະຕິໄດ້ໜໍ່ໄມ້ ໄດ້ສັດບໍ່ເປັນຕາກິນ ມື້ນີ້ໄດ້ກະຮອກໝານ ກະຮອກໂຕບັກໃຫຍ່ເລີຍ ຕົ້ນດຽວໄດ້ສີ່ໂຕ ແລ້ວເຮົາຊິເລາະກັບ ຊິຫາຕົ້ນໃໝ່ອີກນະ. ສະເພາະຕົ້ນດຽວນີ້ໄດ້ສີ່ແຕ້ມເລີຍ ໝານໆ ໜຶ່ງ ສອງ ສາມ ສີ່ ກະຮອກສີ່ໂຕພີ່ນ້ອງເອີຍ. ຊິເລາະໄປທາງນີ້ແຫຼະ ຕອນຂຶ້ນມາພໍ້ໝາກມ່ວງປ່າສີ່ຫ້າຕົ້ນຢູ່ ເລາະກັບອີກ ຍັງບໍ່ທັນໄດ້ມືດເດ້ ໄດ້ສີ່ແຕ້ມແລ້ວ. ໜຶ່ງ ສອງ ສາມ ສີ່ ຢ້ານກະຮອກຕື່ນແລ້ວ ຢູ່ແຕ່ໝ່ອງເກົ່າ ໄປຫາບ່ອນໃໝ່ອີກ. ຖ້ຳໃຫຍ່ນັ້ນແຫຼະ ແລ່ນເຂົ້າ ແລ່ນຂຶ້ນມາແຕ່ພຸ້ນ ໄລ່ບໍ່ທັນ ພໍດີມັນລິບເຂົ້າຖ້ຳເລີຍ. ກ້ອນຫີນບັກໃຫຍ່. ພໍດີພໍ້ອ້າຍຮຽງພີ່ນ້ອງເອີຍ ແນວໃດ ໝານຢູ່ບໍ່? ສອງແຕ້ມ. ຖ້າຂ້ອຍນຳຫຼັງນີ້ໝານຕະຫຼອດເດ້ ຖ້າເພິ່ນໄປຄົນດຽວນີ້ບໍ່ໝານ. ໂອ້ຍ ກະຮອກສາມສີ່ໂຕບໍ່ທັນໄດ້ຍິງ. ໝານພີ່ນ້ອງເອີຍ ເກັບເຄື່ອງລົງສອງຄົນອ້າຍນ້ອງ ໄປຫາແປງມອງອີກ ຫາຢາມອງ ກິນເຂົ້າອີ່ມແລ້ວກໍມາແປງມອງ ເບິ່ງມອງ. ຫວານເລີຍເນາະຕົ້ນນີ້. ໝູປ່າກິນ ໂອ້ໂທ້ ມີແຕ່ຮອຍໝູ ຮອຍໝູບັກໃຫຍ່. ລົງມາຮອດທີ່ພັກແລ້ວ ໝານຢູ່ ໄປລາດແລງສອງອ້າຍນ້ອງພີ່ນ້ອງເອີຍ. ອ້າຍຮຽງເພິ່ນໄດ້ກະຮອກ ສ່ວນເຮົາກໍໄດ້ກະຮອກ. ອ້າຍຮຽງເພິ່ນໄດ້ກະຮອກສອງ ສາມ ເພິ່ນໄດ້ສາມແຕ້ມ ສ່ວນເຮົາໄດ້ແຕ່ສີ່ນັ້ນແຫຼະພີ່ນ້ອງເອີຍ ສີ່ແຕ້ມ ໝານໆ. ມາຮອດພໍດີດັງໄຟ ດັງໄຟ ເຜົາກະຮອກ ປີ້ງກະຮອກ. ປາຍັງບໍ່ແຫ້ງປານໃດພີ່ນ້ອງເອີຍ ປາແຫ້ງແລ້ວຊິເມືອຝາກໃຫ້ລູກໆນີ້ແຫຼະ. ກະຮອກໝານແທ້ໝານວ່າພີ່ນ້ອງເອີຍ ກະຮອກ ນີ້ ສີ່ ຂໍອະນຸຍາດ ກ້ອງມົວໆແດ່ ວ່າຊິຊື້ດອກກະໂປ ດອກໄຟ ຍັງບໍ່ທັນໄດ້ຊື້ ບໍ່ມີເງິນພີ່ນ້ອງ. ກະຮອກໂຕບັກໃຫຍ່ເລີຍ ສອງຖົງ ລວມທັງໝົດເຈັດໂຕ ເຈັດຕົວ. ກະຮອກບັກໃຫຍ່ເລີຍ ກະຮອກໂຕໃຫຍ່ໆ ສີ່ແຕ້ມ ອ້າຍຮຽງໄດ້ສາມ ເຈັດ ເດ້ ກອງໄຟແລ້ວ ປີ້ງກະຮອກ ຍ່າງປາ ປາບໍ່ແຫ້ງປານໃດ. ຕົ້ມນ້ຳ ນ້ຳພົດແລ້ວ ສະໄໝຂົ້ວກະຮອກຕົ້ມນ້ຳ ລົກຂົນມັນຈະງ່າຍພີ່ນ້ອງ. ນີ້ມັນຖ່າຍໄໝ? ແກະປູໄປນີ້ແຫຼະ ທາງເຂົາເຈົ້າກະບວດ. ອາກາດນິ່ງຄັກເລີຍມື້ນີ້ ຈັກເປັນຫຍັງມື້ກີ້ນີ້ມັນໂດດມາແຕ່ພີ້ ແລ່ນມາທາງນີ້ ມັນຮ້ອງ ຈັກແມ່ນເຫັນໂຕຫຍັງ ມັນເລີຍມາທາງນີ້ອີກ ມັນກະໂດດເດ້ ກະໂດດຂຶ້ນໄລ່ກັນນີ້ແຫຼະ. ກະຮອກມັນ. ກະຮອກກິນໝາກມ່ວງ ກິນໝາກໄຮ ກິນຫຼາຍໆຢ່າງ ເລີ່ມມັນແລ້ວ. ມືໝານບໍ່ຍາກ ປັດມືບໍ່ໄດ້ນີ້ໄປເບິດມືບໍ່ໄດ້ເລີຍ. ຍາກມັນ ບໍ່ໄດ້ຈັກໂຕ. ດເອົານີ້ ໂບຣານ ນີ້ ນີ້ ເລະແມ່ນແປກຢູ່ຕາດອກ ເລະເລີຍບາດນີ້ເລະເລີຍ ພາກັນຂົ້ວກະຮອກລຽບຮ້ອຍພີ່ນ້ອງ ສາມໂຕນະປີ້ງ ສີ່ໂຕແບ່ງກັນກັບອ້າຍຮຽງຜູ້ລະສອງ ສ່ວນເຮົາປ່ຽນເມນູ ຊິເຮັດສົ້ມ ຊິລອງເບິ່ງເຮັດສົ້ມ ມາຮອດເຮືອນພໍໄດ້ຊິກິນສົ້ມ ກິນສົ້ມກະຮອກພີ່ນ້ອງ ອ້າຍຮຽງເພິ່ນຊິປີ້ງ ຈັກເພິ່ນຊິຝາກພໍ່ກັບແມ່ ຫຼືວ່າຊິຝາກໃຫ້ຜູ້ສາວ ໂອ້ ພໍ່ກິນຕະຫຼອດ ກະຮອກສາມໂຕປີ້ງ ໂຕທີສອງ ສອງໂຕກະປີ້ງຄືກັນ ກະຮອກອ້າຍຮຽງເພິ່ນປີ້ງເພິ່ນວ່າ ສ່ວນເຮົາຄ້າງໃຫ້ມັນສຸກກ່ອນ ຄ້າງສຸກແລ້ວເຮັດສົ້ມເລີຍພີ່ນ້ອງ ຜັກລາບ ລອງເບິ່ງ ພໍດີໃສ່ກະທຽມ ແປ້ງນົວ ເກືອ ເສຍດາຍບໍ່ມີຫົວຂ່າ ເຮັດສົ້ມພີ່ນ້ອງ ໃສ່ລູກໂດດໄປພ້ອມ ເຮັດສົ້ມກະຮອກ ຄືກະຮອກປີ້ງສຸກແລ້ວຫ້າໂຕ ຕົ້ມໂພນ ຕົ້ມເຄື່ອງໃນ ກະດູກ ພາກັນລົມຜູ້ສາວ ຮຽງປີ້ງຮອກ ຈົນໄໝ້ ກະຮອກໄຟໄໝ້ ເກືອບບໍ່ໄດ້ກິນ ກິນເຂົ້າພີ່ນ້ອງ ກິນເຂົ້າ ເດີ ກິນເຂົ້ານຳກັນ ເອົາສອງໂຕກ່ອນເນາະ ຢ້ານບໍ່ເບິດ ໂຕໃດບໍ່ແຊບລອງຊີມເບິ່ງເດີ ຂ້ອຍຢ້ານເຈັບກະເພາະ ກິນເຂົ້າພີ່ນ້ອງເອີຍ ປີ້ງກະຮອກ ປີ້ງກະຮອກ ກະຮອກພໍດີກິນເດ້ ກະຮອກນ້ອຍ ກະຮອກ ມັນຊິແມ່ນລູກປີກາຍນີ້ບໍ່ ໃຄແນ່ຍັງບໍ່ຫຼັບ ຄັນບໍ່ກິນປະເນາະ ບໍ່ຫຼັບດອກ ຫາຊື້ບໍ່ມີເດ້ ຄົນລະໂຕເລີຍເນາະ ແມ່ນ ເປັນເມນູ ແຊບອີ່ຫຼີ ກິນປາແລ້ວກິນກະຮອກ ແຈ່ວຂົມໆ ບີ ບີປອມ ຕາຍ ມາເດີພີ່ນ້ອງ ມາເດີກິນເຂົ້າ ມາກິນເຂົ້ານຳດຽວ ກິນເຂົ້ານຳກັນ ຄົນລະໂຕໂລດໄດ້ກະບໍ່ເດືອນນີ້ ຊິເອົາໂຕໄຟໄໝ້ນີ້ ຈັກຜູ້ໃດປີ້ງ ເພິ່ນປີ້ງໄປຫວຽດແລ້ວບໍ່ຈັກ ລົມໂທລະສັບໄດ້ຈົນໄໝ້ ສອງໂຕເຮັດສົ້ມເລີຍ ຈັກແຊບຢູ່ບໍ່ແຊບ ເຮັດແລ້ວ ອໍ ແຈ່ວແຊບອີ່ຫຼີ ເຮົາຈຸຜ່ານເດ້ ບີປອມ ເຮົາໂຕໄຟໄໝ້ໃຫ້ອ້າຍຮຽງເພິ່ນກິນ ປີ້ງກະຮອກ ປີ້ງກະຮອກແນວບໍ່ເບິ່ງ ເພິ່ນລົມໂທລະສັບ ຊ່ວງນີ້ວຽກວຸ່ນໆນະ ບໍ່ຈັກສ່ຽວທັງໝົດຊິໂປນຕິດຕໍ່ເຂົ້າມາ ກັບເຮືອນຍັງບໍ່ແລ້ວ ຕອນຂ້ອຍເອົາເມຍ ໃຊ້ບັດເຊີນ 50 20 ພັນກໍໄດ້ເນາະ ຊຸມື້ນີ້ ໂອ້ຍ 200,000 ແສນປາຍ ຍັງໜ້ອຍນະ ຂ້ອຍໃຊ້ແຕ່ລະຄົນ 200,000 ຂຶ້ນເມືອໝົດ ພໍເອົາອີກເມຍຕອນນີ້ໜຶ່ງຄົນນີ້ ລວຍ ຊິໄດ້ເງິນຫຼາຍ ກໍບໍ່ພໍຄືເກົ່າ ຄ່າໃຊ້ຈ່າຍມັນສູງຄືກັນ ເບຍແຕ່ກ່ອນລັງ 80 ດຽວນີ້ຫຼັງ 240000 ເຂົາຊື້ເຈົ້າ ເຂົາຊື້ເຈົ້າ 100000 ບໍ່ພໍເບຍຫຼັງໜຶ່ງ. ຕະກີ້ 20000 ກໍໄດ້ຊອຍ ຕະກີ້ 50 ຫຼາຍສຸດ. ເອົາເມຍອີກຄົນໜຶ່ງເດ້ ໄດ້ຫຼາຍ ໄດ້ເງິນ. 20 ລ້ານຄືຊິບໍ່ພໍເນາະ ກິນເນາະ. ງານນ້ອງດານັ້ນ ເບິດຄ່າໃຊ້ຈ່າຍ 28 ລ້ານປາຍ. ບໍ່ໄລ່ເລັກໆນ້ອຍໆນະ ຖ້າໄລ່ເລັກໆນ້ອຍໆນະ ລວມນີ້ ທັງງົວສອງໂຕ ທັງພວກໝູພວກຫຍັງອີກນີ້. ພໍດີກິນເຂົ້າອີ່ມພີ່ນ້ອງ ວ່າຊິນອນ ມັດເປມັດຫຍັງກັບອ້າຍຮຽງ ກຽມບ່ອນນອນ. 11 ໂມງຫຍັງແລ້ວ 10 ໂມງກາຍ ຝົນມາແລ້ວ. ກິນເຂົ້າອີ່ມ ຊິໄປຫານອນຢູ່ໃສນໍມື້ນີ້? ຝົນມາແລ້ວພີ່ນ້ອງເອີຍ ຝົນຕົກ. ຕາຍ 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 ຕາຍ. ກໍບໍ່ມີຫຍັງມາຝາກມາຕ້ອນພີ່ນ້ອງ. ຂອບໃຈທຸກຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບເດີພີ່ນ້ອງເອີຍ. ຂໍໃຫ້ສຸຂະພາບເຂັ້ມແຂງ. ໄປພໍ້ກັນວິດີໂອໜ້າ. ບາຍ.